ສະບາຍດີພີ່ນ້ອງ ສະບາຍດີເດີ ສະບາຍດີຫຼາຍໆ. ມື້ນີ້ມີແຂກຄົນຫຼໍ່ເນາະ ຊື່ບິນລີ ມາທ່ຽວມັນດາລາວເດີ. ມື້ນີ້ມາເກືອຊ້າງແມ່ສັນ ແລະ ແມ່ເຕັມເດີ. ບິນລີກໍມີຄວາມສຸກຫຼາຍມື້ນີ້ວ່າຊັ້ນ. How about these guys? ບິນລີວ່າ ອ້າວ ໝາກກ້ວຍຕົກໄກ ຈັບໃຫ້ຊ້າງຕື່ມວ່າຊັ້ນ. ພິເສດ ພິເສດ ມີສອງໜຸ່ມຫຼໍ່ເນາະ ສອງໜຸ່ມຫຼໍ່ນັ່ງຢູ່ກົ້ນຊ້າງວ່າຊັ້ນ. ນັ່ງຢູ່ກົ້ນຊ້າງ ເພິ່ນວ່າມັກທາງກົ້ນວ່າຊັ້ນ. ທາງໜ້າກໍມັກ ບາງທີກໍມັກທາງກົ້ນວ່າຊັ້ນ. ທາງກົ້ນນີ້ກໍຢາກລັບໆໜ້ອຍໜຶ່ງເນາະ. ຊ້າງນີ້ ຊ້າງບໍ່ຕົດ ຄັນຊ້າງຕົດກໍຊິໄດ້ມີແອເນາະ ມີບັນຍາກາດວ່າຊັ້ນ. ບິນລີມື້ນີ້ນີ້ຍິ້ມເລີຍເນາະ ຍິ້ມນີ້ປາກບໍ່ຮຸບເລີຍເນາະມື້ນີ້. ເພິ່ນວ່າມ່ວນຫຼາຍວ່າຊັ້ນເນາະ ເກືອຊ້າງວ່າຊັ້ນ. Come here, son. ແມ່ສັນເພິ່ນກໍວ່າ ເກືອຂ້ອຍແດ່ ເກືອຂ້ອຍແດ່. ບິນລີກໍວ່າ ມາໂລດ ຈັດໂລດ. ໂອເຄ ເອົາຫວີເອົາໃຫຍ່ໃຫ້ໂລດວ່າຊັ້ນ. Yeah, I like you. ບິນລີວ່າ ຂ້ອຍມັກເຈົ້າ ສັນເອີຍ ເດ້. ບິນລີບໍ່ຍອມຖອຍເນາະ ບິນລີເກືອຕໍ່ໄປເດີພີ່ນ້ອງເດີ. ບິນລີຍິ້ມຢູ່ນະ. ບິນລີແມ່ນມາແຕ່ຄອສຕາຣິກາເນາະ ຢູ່ແຖວອາເມລິກາ ຢູ່ແຖວ USA ເດີ ຢູ່ໃກ້ໆກັນເນາະ. ບິນລີມື້ນີ້ແມ່ນເປັນພິເສດ ພິເສດນະ ເປັນຊື້ທົວຜູ້ດຽວ ແຕ່ວ່າມາແບບບໍ່ມີແຂກມານຳ ກໍເລີຍເປັນແຂກແບບສ່ວນໂຕເດີມື້ນີ້ເດີ. ສຸດຍອດຫຼາຍບິນລີ.